ວາມຮັກແພງມາຍັງພີ່ນ້ອງຮ່ວມຊາດ ລູກຫຼານລາວ ທີ່ວ່າຈະເປັນອະນາຄົດ ທີ່ຈະຄ້ຳໂຊກຊະຕາຂອງບ້ານເມືອງເຮົາ ທີ່ຈະເປັນຜູ້ຄິດວ່າຄວນຈະເຮັດແນວໃດເນາະ. ເມື່ອເຫັນສະພາບການຄືທ່ານເພິ່ນກ່າວໄປ ຂ້າພະເຈົ້າເຫັນວ່າອະນາຄົດຂອງຊາດລາວເຮົາ ພາຍໃຕ້ແຜນຂອງແກ້ວນີ້ນະ ຫຼືວ່າຫວຽດນາມນີ້ ມັນບໍ່ມີແລ້ວອະນາຄົດ. ເປັນຫຍັງຈຶ່ງວ່າຈັ່ງຊັ້ນ? ເພາະວ່າເຂົາເອົາຄົນທີ່ເຂົ້າມາປົກຄອງລາວເຮົາ ຫຼັງຈາກຍຶດອຳນາດປີ 1975 ແມ່ນທີ່ຜູ້ບອກໄດ້ໃຊ້ຟັງ ເຮັດຕາມຄຳສັ່ງຂອງແກ້ວ. ເລີ່ມຕົ້ນກໍແມ່ນຫຍັງ? ກໍແມ່ນໄກສອນ. ແຕ່ແກ້ວບອກໃຫ້ເຮັດແນວໃດ? ບອກໄກສອນວ່າ ເຈົ້າຕ້ອງສ້າງສາເສດຖະກິດຂອງຊາດລາວເຈົ້າ ໃຫ້ໄປເອົາຫຍັງເປັນພື້ນຖານ? ໃຫ້ເອົາກະສິກຳ ແລະ ທ່ອງທ່ຽວເປັນພື້ນຖານ ເຫັນບໍ່? ອັນນີ້ແຫຼະທີ່ວ່າຂໍ້ຜິດພາດທີ່ສຸດ. ມັນບໍ່ມີປະເທດໃດທີ່ວ່າຈະສ້າງເສດຖະກິດ ເອົາກະສິກຳ ແລະ ທ່ອງທ່ຽວເປັນພື້ນຖານ. ເຮົາມາຄິດເບິ່ງການກະສິກຳກໍດີ ແຕ່ວ່າມັນພໍແຕ່ວ່າລ້ຽງປາກລ້ຽງທ້ອງ ຖ້າວ່າເຫຼືອກໍສົ່ງອອກຂາຍກໍໄດ້ເງິນເລັກໆນ້ອຍໆ. ການທ່ອງທ່ຽວ ຖ້າບໍ່ມີຄົນມາ ເຂົາໄປເທື່ອໜຶ່ງ ເຂົາກໍເຫັນແລ້ວ ເຂົາກໍບໍ່ຢາກໄປອີກ ເຂົາກໍໄປປະເທດອື່ນ. ຄັນເປັນຈັ່ງຊັ້ນນະ ເງິນມັນຊິມາເຂົ້າໄດ້ແນວໃດ ເຫັນບໍ່? ເງິນມັນບໍ່ຢູ່ບ່ອນເກົ່າ ກະໄວ້ກໍບໍ່ໄດ້ ເຫັນບໍ່? ກະວ່າ ໂອ້ ປີນັ້ນຊິໄດ້ເທົ່ານັ້ນລ້ານ ເທົ່ານີ້ລ້ານ ມັນກໍເປັນໄປບໍ່ໄດ້ ເຫັນບໍ່? ອັນນີ້ແຫຼະແມ່ນແຜນຂອງແກ້ວ ເອົາມາໃສ່ໃນຫົວໄກສອນໃຫ້ເຮັດ. ບໍ່ຕ້ອງເອົາດອກ ວ່າຊັ້ນ ແກ້ວບອກ. ອັນນີ້ຂ້າພະເຈົ້າລົມນຳໝູ່ຄູ່ທີ່ວ່າປັດຈຸບັນກໍຍັງຢູ່ໃນ ສປປລ ວ່າຄັນເອົາໂຮງຈັກໂຮງງານ ບ່ອນທີ່ວ່າຊິສ້າງວຽກເຮັດງານທຳໃຫ້ພີ່ໃຫ້ນ້ອງລູກຫຼານລາວເຮົາຫັ້ນນະ ບ່ອນຊິມີລາຍໄດ້ ແກ້ວວ່າບໍ່ໃຫ້ເອົາ ມັນຊິເປື້ອນ ປະເທດເຈົ້າມັນຊິຖືກທຳລາຍ ມັນຊິເຄມີ. ແຕ່ເຮົາມາສັງເກດເບິ່ງວ່າການຂຸດບໍ່ແຮ່ ແຍ່ບໍ່ຄຳຢູ່ໃນລາວຫັ້ນນະ ຫຼືວ່າປູກກ້ວຍບໍ່ ຫຼືວ່າຕ່າງໆນັ້ນ ໃຊ້ເຄມີຫຼາຍປານໃດລົງໃນແມ່ນ້ຳລຳຄອງໃນປັດຈຸບັນນີ້ ເຫັນບໍ່? ທຳລາຍຈົນກິນນ້ຳບໍ່ໄດ້ ໄດ້ຊື້ນ້ຳກິນ ນ້ຳສ້າງເຈາະກໍຍັງວ່າບໍ່ຍອມກິນ ເຫັນບໍ່? ບໍ່ຄືເຮົາສະໄໝກ່ອນປີ 1975 ນ້ຳສ້າງກໍກິນໄດ້ ນ້ຳຫ້ວຍນ້ຳຮ່ອງກໍກິນໄດ້ ນ້ຳໃນໄຮ່ນາກໍຍັງກິນໄດ້ ເຫັນບໍ່? ມັນບໍ່ມີເຄມີ. ແຕ່ນີ້ບໍ່ໄດ້ ເຫັນບໍ່? ອັນນີ້ແຫຼະວ່າການທຳລາຍຊາດຂອງແກ້ວ ແຜນຂອງມັນ ເຫັນບໍ່? ມັນທຳລາຍແບບໃດ? ກ່ອນອື່ນກໍທຳລາຍເສດຖະກິດເຈົ້າ ເຫັນບໍ່? ທຳລາຍຄົນເຈົ້າ ບໍ່ໃຫ້ມີຢູ່ມີກິນ ເຫັນບໍ່? ອັນນີ້ນີ້ມັນເຫັນ ຊິໃຫ້ມັນແຈ້ງສ່ຳໃດອີກ? ບັດນີ້ແມ່ນໃຜເອົາໂຮງຈັກໂຮງງານເຂົ້າປະເທດ? ແມ່ນແກ້ວ ເຫັນບໍ່? ດຽວນີ້ເຕັມຢູ່ປະເທດແກ້ວ. ບໍ່ວ່າໂຮງງານຈາກຍີ່ປຸ່ນ ເກົາຫຼີ ອາເມລິກາ ຫຼາຍປະເທດ ເຢຍລະມັນ ເຂົ້າໄປ ດຽວນີ້ເຫັນບໍ່? ສ້າງວຽກເຮັດງານທຳຢູ່ໃນປະເທດແກ້ວ ເຫັນບໍ່? ອັນນີ້ແຫຼະໃຫ້ພີ່ນ້ອງລາວມື່ນຕາເບິ່ງຄັກໆ. ເຂົາຫຼອກຕົວເອງຈົນເປື່ອຍ ກໍຍັງບໍ່ຮູ້ສຶກ ເຫັນບໍ່? ຍັງມາເອີ້ນນ້ອງ ອ້າຍນ້ອງລາວຫວຽດ ອ້າຍນ້ອງລາວຫວຽດ ເອີ້ນແກ້ວຊື່ໆ ຜິດ. ກໍຍ້ອນຫຍັງ? ກໍຜູ້ປົກຄອງລາວໃນປັດຈຸບັນມັນແມ່ນແກ້ວ ເຫັນບໍ່? ມັນບໍ່ແມ່ນລາວເຈົ້າ ກໍຍັງມື່ນຕາບໍ່ເບິ່ງ ບໍ່ເຫັນບໍ່? ອັນນີ້ນີ້ແຫຼະ ຂ້າພະເຈົ້າວ່າ ເຂົາເຮັດຄັກປານຫຍັງ. ຕໍ່ມາ ຄັນນອກຈາກນັ້ນແລ້ວເຮັດຈັ່ງໃດ? ທຳລາຍຊັບພະຍາກອນມະນຸດເຈົ້າ ບໍ່ໃຫ້ມີການສຶກສາ ເຫັນບໍ່? ທຳລາຍໂຮງຮ່ຳໂຮງຮຽນ ຄືເຮົາເຫັນໃນປັດຈຸບັນນີ້ ຄັກບໍ່ປານນີ້? ນອກຈາກນັ້ນກໍທຳລາຍບ່ອນໃດ? ໂຮງໝໍ ບ່ອນທີ່ເປັນບ່ອນປິ່ນປົວພະຍາດໃຫ້ຄົນເຈົ້າມີເຫື່ອມີແຮງ ສ້າງສາປະເທດຊາດ. ເປັນແນວໃດດຽວນີ້ໂຮງໝໍ? ບໍ່ມີເງິນບໍ່ໄດ້ເຂົ້າ. ສະໄໝພະລາຊະອານາຈັກລາວປົວຟຣີ ໂຮງຮຽນກໍເຂົ້າຟຣີ ເຫັນບໍ່? ດຽວນີ້ນີ້ໄປຈົດໂຮງຮຽນ ຊື່ໂຮງຮຽນ ຂ້າພະເຈົ້າໄດ້ເຫັນອັນນັ້ນ ຄລິບອອກໃໝ່ໆນີ້ ເທົ່ານັ້ນນະ ວ່າຊັ້ນເດີ 6 ລ້ານບໍ່ ຫຼື 6 ແສນ ເພິ່ນອອກມາເມື່ອກີ້ນີ້ນະ ໄປຈົດຊື່ເຂົ້າໂຮງຮຽນປະຖົມຊື່ໆ ຢູ່ໃນໝູ່ບ້ານ ຕ້ອງໄດ້ເສຍເງິນ ເຫັນບໍ່? ອັນນີ້ນີ້ແຫຼະ ຄັນວ່າ 6 ລ້ານນີ້ມັນເທົ່າໃດແລ້ວ? ເປັນເງິນອາເມລິກາມັນກໍຈະ 200 ກວ່າໂດລາແລ້ວ ເຫັນບໍ່? ຊິຫາມາແຕ່ໃສຢູ່ໃນເມືອງລາວ? ຍໍມືນົບພີ່ນ້ອງຢູ່ຕ່າງປະເທດພີ້ແລ້ວ ຂໍແດ່ ລູກຫຼານຊິເຂົ້າໂຮງຮຽນ ຊ່ອຍແດ່. ມັນເປັນຈັ່ງຊັ້ນ ເຫັນບໍ່? ອັນນີ້ນີ້ແຫຼະ ຂ້າພະເຈົ້າຈຶ່ງຢາກໃຫ້ລູກໃຫ້ຫຼານ ພີ່ນ້ອງຮ່ວມຊາດຫັ້ນເບິ່ງນຳກັນ. ໃຫ້ເບິ່ງ ບໍ່ເບິ່ງໄກດອກ ເບິ່ງລາຄາລົດຢູ່ໃນປະເທດລາວຫັ້ນນະ ມັນສູງກວ່າຢູ່ໃນປະເທດທີ່ຈະເລີນນີ້ ຫຼືວ່າມະຫາອຳນາດຄືອາເມລິກາ ຕັ້ງສອງເທົ່າ ລົດແບບດຽວກັນ ເຫັນບໍ່? ຂ້າພະເຈົ້າເຄີຍໄປທັດສະນະສຶກສາໂຮງງານປະກອບລົດ ເຂົາປະກອບຊົ່ວໂມງໜຶ່ງໄດ້ 65 ຄັນ. ແລະລົດຄັນໜຶ່ງມັນຂາຍໄດ້ລາຄາເທົ່າໃດ ໃຫ້ພີ່ນ້ອງຄິດເອົາ. ອັນນັ້ນແຫຼະເຂົາຈຶ່ງສ້າງເສດຖະກິດປະເທດເຂົາໄດ້ ເຫັນບໍ່? ມັນບໍ່ແມ່ນທຳມະດາເດ້ ວ່າພະນັກງານທີ່ເຮັດຢູ່ໃນຫັ້ນ ເງິນຊົ່ວໂມງເຂົາກໍສູງ ເຫັນບໍ່? ສະຫວັດດີການເຂົາກໍດີ ເຫັນບໍ່? ມັນເປັນແນວນັ້ນ ຢູ່ໃນປະເທດທີ່ຈະເລີນ ເຂົາເບິ່ງຄົນເຂົາ ເຫັນບໍ່? ເຂົາເບິ່ງປະຊາຊົນເຂົາ ໃຫ້ມີວຽກເຮັດງານທຳ ມີສະຫວັດດີການທີ່ດີ. ເຖົ້າມາແລ້ວກໍມີເງິນເຖົ້າກິນ ມີເງິນສະຫວັດດີການກິນ. ແລ້ວຢູ່ເມືອງລາວເຮົາມີບໍ່ດຽວນີ້ ເຫັນບໍ່? ເຖົ້າຈົນຍ່າງບໍ່ໄດ້ແລ້ວກໍຍັງຄ້ານໄປຫາຢູ່ຫາກິນ. ຍິ່ງຜູ້ບໍ່ມີລູກມີຫຼານ ແຮງຫຍຸ້ງ ແຮງທຸກທໍລະມານ. ສິ່ງທີ່ເຮົາເຫັນນະ ເຫັນບໍ່? ລາງຄົນກໍລູກຫຼານກໍບໍ່ກຸ້ມຕົນເອງ ຊິມາເບິ່ງພໍ່ເບິ່ງແມ່ ເບິ່ງພໍ່ເຖົ້າແມ່ເຖົ້າ ປູ່ຍ່າຕາຍາຍ ມັນຫາກຸ້ມປາມັນເອງຍັງບໍ່ກຸ້ມແລ້ວ ຢູ່ໃນເມືອງລາວຫັ້ນນະ. ອັນນີ້ນີ້ແຫຼະ ມັນສ້າງສະພາບການພາວະທີ່ວ່າເຮົາເຫັນໃນປັດຈຸບັນນີ້. ແລ້ວຜູ້ປົກຄອງປະເທດເຮັດຫຍັງດຽວນີ້? ຢູ່ໃສລັດ ອັນນັ້ນເຈົ້ານະ ທີ່ວ່າຊິມາເບິ່ງມາແຍງເຂົາເຈົ້າຫັ້ນນະ ສະຫວັດດີການ ມັນບໍ່ມີ ເຫັນບໍ່? ມັນບໍ່ມີຄືປະເທດຈະເລີນເຂົາ ເຫັນບໍ່? ຢູ່ປະເທດຈະເລີນເຂົານີ້ ເຂົາບໍ່ໄດ້ ປະຊາຊົນນີ້ບໍ່ໄດ້ຄິດຊ້ຳນະວ່າ ມື້ນີ້ຊິກິນຫຍັງ ຊິເຮັດຫຍັງ ບໍ່ຢາກເຂົາກິນ ມັນຂອງກິນມັນເຫຼືອປາກເຫຼືອທ້ອງ. ເຮືອນຊານຢູ່ບໍ່ ເຫັນບໍ່? ລົດລາງຂີ່ ເຂົາປ່ຽນລົດກັນເລື້ອຍໆ. ຄົນລາວຢູ່ ໂດຍສະເພາະຄົນລາວນອກນີ້ ຢູ່ໃນປະເທດຕ່າງໆນີ້ ລົດນີ້ມັນເກົ່າໜ້ອຍໆໜຶ່ງ ເຂົາບໍ່ຢາກຂີ່ ເຂົາກໍປ່ຽນ ເພາະເຂົາມີເງິນ. ມີເງິນກໍຍ້ອນຫຍັງ? ຍ້ອນລັດຖະບານທີ່ເບິ່ງແຍງປະຊາຊົນຢູ່ໃນປະເທດເຂົາ ເຫັນບໍ່? ໄປປຽບເບິ່ງປະຊາຊົນລາວນີ້ຕົວະກັນເດນີ້ ເຫັນບໍ່? ພາກລັດນີ້ຕົວະແຕ່ລະມື້ ຢູ່ໃນສະພາກໍຕົວະ ໂອ້ຍ ນາງນີ້ຂຶ້ນມາເວົ້າຄັກຫຼາຍວ່າ ສາກລະຄອນໃຫ້ຕົວະ ເຫັນບໍ່? ຕົວະແລ້ວກໍຕົວະອີກ ຕົວະແລ້ວກໍຍັງຢັ້ງເບິ່ງອີກໄດ໋ ແຕ່ລະມື້ຫັ້ນນະ ເບິ່ງວ່າ ໂອ້ ປະຊາຊົນລາວນີ້ຍັງຈະມີຈັກເປີເຊັນ ມັນຍັງໂງ່ຢູ່ນີ້ ເຮົາຊິປົກຄອງປະເທດໄດ້ງ່າຍຄືແກ້ວບອກ ເຫັນບໍ່? ເຮັດໃຫ້ປະຊາຊົນໂງ່ແລ້ວປົກຄອງປະເທດງ່າຍ ແຕ່ວ່າຈະສ້າງປະເທດເດ້ບັດນີ້ ຄັນປະຊາຊົນໂງ່ ມັນສ້າງໄດ້ບໍ່? ມັນບໍ່ໄດ້ ເຫັນບໍ່? ເພາະບໍ່ມີຫົວຄິດປັນຍາ ນຳປະເທດອື່ນກໍຍັງບໍ່ໄດ້ ນຳປະເທດຂ້າງຄຽງຍັງບໍ່ໄດ້ ເຂົາໄປເຮັດການຄ້າຢູ່ໃນບ້ານໂຕ ເອົາເງິນປອມເຂົ້າໄປ ສະບາຍ ເຫັນບໍ່? ໄປປ່ຽນເອົາດິນເອົາດອນ ໄປຄ້າຂາຍຢູ່ຫັ້ນດ້ວຍເງິນປອມ ຈົນຮັ່ງຈົນມີຂຶ້ນມາ ເຫັນບໍ່? ໝວດປະຊາຊົນປະເທດຂ້າງຄຽງ ກໍຍ້ອນຫຍັງ? ກໍຍ້ອນໝວດປົກຄອງປະເທດນັ້ນບໍ່ມີຄວາມສະຫຼາດຄືກັນກັບປະຊາຊົນຄືກັນ ເຫັນບໍ່? ຄືເຮົາເບິ່ງກັນນະ ອ້າງຢູ່ວ່າໄດ້ ປ ໄດ້ ສຈ ເນີ ລູກຫຼານເຂົາຈະວ່າ ໂອ້ຍ ປ ມີແຕ່ໝວດປັນຍາອ່ອນເດີລູກເອີຍ ໝວດ ສຈ ກໍແມ່ນໝວດເສຍຈິດໄປແລ້ວ ໃນນີ້ໝວດປົກຄອງປະເທດນັ້ນວ່າຊັ້ນ. ມັນເປັນຈັ່ງຊັ້ນ ເຫັນບໍ່? ກໍມັນກໍແມ່ນຄວາມເຂົາ ເພາະເບິ່ງແລ້ວ ຖ້າຈະມີສະຕິປັນຍາປົກຄອງປະເທດຫັ້ນນະ ມັນໄປໄກແລ້ວປານນີ້ຫັ້ນນະ. ລະບົບເສດຖະກິດ ລະບົບການປົກຄອງມັນກໍຖືກຕ້ອງຕາມຂໍ້ບົດກົດໝາຍແລ້ວ ແຕ່ປະເທດເຮົາບໍ່ມີກົດໝາຍ ຍັງອອກມາຕົວະວ່າມີທະນາຍຄວາມຈັ່ງຊັ້ນຈັ່ງຊີ້. ໃນປະເທດສັງຄົມນິຍົມຄອມມູນິດມັນມີທະນາຍຄວາມຢູ່ບ່ອນໃດ? ອັນໃດກໍຂຶ້ນກັບພັກເບິດ ອັນໃດກໍຂຶ້ນກັບພັກ. ແມ່ນແຕ່ດິນດອນຕອນຫຍ້າຂອງປະຊາຊົນທີ່ວ່າເຮັດໃຫ້ຊື່ໆ ໄປເສຍເງິນເສຍຄຳເຮັດໃບຕາດິນ ວ່າຈະໄດ້ດິນເຈົ້າມາ ໄປຍຶດເອົາວ່າເຈົ້າບໍ່ມີສິດວ່າຊັ້ນ. ດິນດອນຕອນຫຍ້ານີ້ເປັນຂອງປະເທດ ເປັນຂອງພັກ ພັກຕ້ອງການຍາມໃດເອົາໄປວ່າຊັ້ນ. ໂອ້ ຄັກຂະໜາດຫຍັງວະ ຄວາມເວົ້າ. ອັນນີ້ນີ້ແຫຼະ ຢາກໃຫ້ພີ່ນ້ອງຮ່ວມຊາດເຮົາມື່ນຫູມື່ນຕາເບິ່ງວ່າການກະທຳນີ້ຂອງແກ້ວ ແຜນຂອງແກ້ວນີ້ ມັນທຳລາຍໄດ້ເກືອບ 100% ແລ້ວ ບ້ານເຈົ້າໃນປັດຈຸບັນນີ້. ຄັນຊັ້ນວ່າລູກຫຼານບໍ່ໄດ້ແຕກໜີໄປເຮັດການຢູ່ຕ່າງປະເທດ ໄປຫາເງິນຫາຄຳຢູ່ຕ່າງປະເທດ ດຽວນີ້ອອກກັນຈົນໂຮງໝໍໂຮງຮຽນກໍຈົນຊິບໍ່ມີຄົນແລ້ວດຽວນີ້ນະ. ເບິ່ງໃນຄູຢູ່ໃນໂຮງຮຽນ ຫຼາຍກວ່າລູກສິດດຽວນີ້. ຂ້າພະເຈົ້າເບິ່ງໄປວາດພາບ ເຫັນວາດພາບເກົ່າຢູ່ສະຖາບັນດົງໂດກ ຫໍພັກນັກສຶກສາບໍ່ມີຄົນ. ຂ້າພະເຈົ້າຈື່ຫໍພັກຕົວນັ້ນ ກ່ອນປີ 1975 ຂ້າພະເຈົ້າເຄີຍໄປ ເປັນ ນຫໍພັກຊາຍ ສ່ວນຫຼາຍແມ່ນຫໍພັກຍິງ ເພາະວ່າພາໝູ່ພາຄູ່ໄປຫາຊູ້ຫາແຟນເຂົາເຈົ້າສະໄໝນັ້ນ. ຂ້າພະເຈົ້າຈື່ໄດ້ວ່າ ໂອ້ ອັນນີ້ມັນແມ່ນດົງໂດກເດີ້ນີ້ ຫໍພັກຜູ້ຍິງ ນັກສຶກສາຍິງ. ອັນນັ້ນຂ້າພະເຈົ້າຍັງເຫັນພາບແລ້ວ ໂອ້ ເສົ້າໃຈ. ມັນເປັນການທຳລາຍບ້ານເຮົາແທ້ໆເດ້ນີ້ ການທຳລາຍຜູ້ຄົນ ລູກຫຼານບໍ່ໃຫ້ມີການສຶກສາ ບໍ່ໃຫ້ໄດ້ຮ່ຳໄດ້ຮຽນ. ເປັນຍ້ອນຫຍັງ? ຍ້ອນແກ້ວສັ່ງຕ້ອງໄດ້ປະຕິບັດຕາມເຂົາ ຄືຂ້າພະເຈົ້າເຄີຍເວົ້າ. ຖ້າໝວດປົກຄອງປະເທດລາວໃນປັດຈຸບັນນີ້ນະ ບໍ່ເຮັດຕາມຄຳສັ່ງຂອງເຂົານະ ແມ່ນຖືກເຂົາເອົາໄປປາດຄໍເບິດ. ຢ່າເບື່ອເອີ້ນແຕ່ຫ້າໜ່ວຍ ແລ້ວກໍບໍ່ໄປເອົາສົບເລີຍ. ຄືເຮົາໄດ້ຍິນມາຫຼາຍໆຄັ້ງ ໃນສະໄໝເພິ່ນຢູ່ຊຳເໜືອ ທອງສາລີກໍຄືກັນ ເຫັນບໍ່? ເອີ້ນໄປຫ້າໜ່ວຍ ແລ້ວໄປເອົາສົບ. ອັນນີ້ນີ້ແຫຼະ ເຮົາເຫັນວ່າການທຳລາຍຊາດຂອງເຮົາຈາກແກ້ວນີ້ນະ ກຳມືຂອງແກ້ວນີ້ນະ ນະ ມືຂອງແກ້ວນີ້ ມັນເປັນແນວໃດ? ມັນຈິບຫາຍເບິດແລ້ວ ບໍ່ຕ້ອງເວົ້າຫຼາຍນະ ຈິບຫາຍທຸກສິ່ງທຸກຢ່າງ ເມືອງລາວເຮົາໃນປັດຈຸບັນນີ້ ບໍ່ມີຫຍັງລະ. ເບິ່ງເຂົາຕົວະໃຫ້ສ້າງເຂື່ອນ ຊິເປັນອັນນັ້ນ ແບັດເຕີຣີຂອງເອເຊຍ ເງິນກໍບໍ່ໄດ້ ຜົນສຸດທ້າຍຕິດໜີ້ອ້ອມຄໍຫອຍ. ບໍ່ມີໃຜເວົ້າດອກ ທະນາຄານ ADB ທະນາຄານພັດທະນາເອເຊຍ ທະນາຄານໂລກ IMF ອອກມາເວົ້າ. ຄັນເຂົາບໍ່ມີເຫດຜົນ ເຂົາບໍ່ຮູ້ ເຂົາບໍ່ມີຫຼັກຖານ ເຂົາບໍ່ເວົ້າ ມ່ວນນີ້ ເຫັນບໍ່? ຄັນປະເທດຂ້າງຄຽງ ພີ່ນ້ອງ ປະເທດຄືປະເທດໄທ ເຂົາອອກມາເວົ້າ ເວລາເຂົາເວົ້າຄວາມຈິງ ເຂົາເຫັນ ເຂົາຢາກໃຫ້ໂຕນີ້ປ່ຽນແປງໄວໆ ເພື່ອຊາດໂຕຊິຍັງຢູ່ໄດ້. ບໍ່ໄປດ່າເຂົາ ວ່າເຂົາຫາເລື່ອງຈັ່ງຊັ້ນຈັ່ງຊີ້ ຫາເວົ້າເພິ່ນ ເພິ່ນນີ້ດີຫຼາຍແລ້ວ ເສດຖະກິດດີກວ່າໝູ່ໃນເອເຊຍ ວ່າ ໂອ້ ມີແຕ່ຄົນທີ່ວ່າບໍ່ມີການສຶກສາເທົ່ານັ້ນແຫຼະ ເຂົາຊິເຊື່ອ. ມີແຕ່ຄົນບ້າເຂົາເຊື່ອ. ຄັນຄົນດີມັນຊິໄປເຊື່ອໄດ້ແນວໃດ? ເຫັນຢູ່ກັບຫູກັບຕາ ເງິນເຟີ້ຄືກັນ. ສອນໄຊອອກມາຕົວະວ່າມັນດີຂຶ້ນຈັ່ງຊັ້ນຈັ່ງຊີ້ ມັນດີຈັ່ງໃດ ມັນເຟີ້ຂຶ້ນທຸກມື້. ເບິ່ງລາຄາສິນຄ້າກໍຮູ້ ຄົນບໍ່ມີການສຶກສາ ພໍ່ໄຮ່ພໍ່ນາກໍຮູ້ໄດ້ວ່າທຸກສິ່ງທຸກຢ່າງມັນແພງຂຶ້ນນັບມື້ ມັນບໍ່ຢູ່ບ່ອນເກົ່າ. ຄືຊິມັນດີຂຶ້ນແນວໃດ? ອັນນີ້ແຫຼະແມ່ນການຕົວະ ຢູ່ໄດ້ດ້ວຍຄວາມຕົວະ ຄືຂ້າພະເຈົ້າເວົ້າ. ລະບອບນີ້ແມ່ນລະບອບຕົວະ ຊິພາຂຶ້ນສັງຄົມນິຍົມຈັ່ງຊັ້ນຈັ່ງຊີ້ ຄືສະຫາຍທອງລຸນເວົ້າ. ມັນຊິຂຶ້ນຈັ່ງໃດດຽວນີ້? ລາວອົບພະຍົບທີ່ໂຕນໜີອອກຈາກປະເທດນະ ຕອນເພິ່ນຍຶດອຳນາດປີ 1975 ນະ ເຂົາໄປຮອດລະບອບຄອມມູນິດຕົວຈິງແລ້ວ ແຕ່ຕົວເອງຍັງຊິວ່າຊິໄປຫາສັງຄົມນິຍົມ ຍັງບໍ່ຮອດ. ເມື່ອລະບອບຄອມມູນິດຕົວຈິງ ມັນມີຢູ່ມີກິນ ມີເຮືອນມີຊານ ບ່ອນພັກບ່ອນນອນ ມີເງິນມີຄຳໃຊ້ຈ່າຍຢ່າງສົມບູນ ເຫັນບໍ່? ອັນນັ້ນແມ່ນລະບອບຄອມມູນິດ ມີຢູ່ມີກິນ ກິນຈົນບໍ່ຢາກ. ອັນນີ້ມັນແມ່ນລະບອບອີ່ສັງນີ້? ຫາກິນກໍຍັງບໍ່ມີ ຫາເຂົ້າຊິໃສ່ປາກຍັງບໍ່ມີ ຫາອາຫານຊິມາລ້ຽງຊີບຍັງບໍ່ມີ ຫາວຽກຫາງານທຳກໍຍັງບໍ່ມີ. ມັນແມ່ນລະບອບອີ່ສັງ? ອັນນີ້ນີ້ແຫຼະ ຢາກໃຫ້ພີ່ໃຫ້ນ້ອງບໍ່ຕ້ອງເບິ່ງໄກ. ຂ້າພະເຈົ້າຈຶ່ງເຄີຍບອກເລີຍວ່າ ຖ້າລະບອບນີ້ຍັງຢູ່ ໝວດທ່ານນີ້ຈະພາກັນຕາຍຊື່ໆ ຕາຍຍ້ອນຄວາມອົດ. ເຫັນບໍ່? ຄວາມອົດກໍຍ້ອນຫຍັງ? ຍ້ອນແກ້ວເຂົາສ້າງຂຶ້ນ ສ້າງໃຫ້ເສດຖະກິດຂອງລາວນີ້ບໍ່ໄປບໍ່ມາ ຖອຍຫຼັງລົງເລື້ອຍໆ. ອັນນີ້ແຫຼະ ເພື່ອຫຍັງ? ເພື່ອຊິຍຶດເອົາປະເທດເຈົ້າ. ເຂົາບໍ່ຕ້ອງການຄົນລາວ ເຂົາຕ້ອງການແຜ່ນດິນລາວ. ໃຫ້ເຂົ້າໃຈຈັ່ງຊັ້ນ. ຄົນເຂົາມັນບໍ່ມີບ່ອນຢູ່ແລ້ວ ຢຽບຫົວກັນຢູ່ແລ້ວດຽວນີ້. ໃຫ້ຄິດເບິ່ງ ເປັນຫຍັງເຂົາຈຶ່ງຫຼັ່ງເຂົ້າມາຢູ່ໃນເມືອງລາວ? ປະຊາຊົນຂອງປະເທດຂ້າງຄຽງ ກໍຍ້ອນເຂົາຢຽບຫົວກັນຢູ່ ມັນບໍ່ມີບ່ອນທຳມາຫາກິນ. ເຂົາຈຶ່ງມາຍາດແຍ່ງເອົາດິນດອນຕອນຫຍ້າເຈົ້າ, ຍາດແຍ່ງເອົາວຽກເອົາງານເຈົ້າ, ຍາດແຍ່ງເອົາການຄ້າການຂາຍຂອງເຈົ້າ. ເງິນກອງໂຕະເຂົາຍິງໃສ່ຜູ້ທີ່ປົກຄອງປະເທດ ເພື່ອ ເພາະຫຍັງ? ເພາະພວກນີ້ຕ້ອງການເງິນ. ເຫັນບໍ່? ດຽວນີ້ແຮ່ງຄັກ ຕົວະເອົາລາວນອກນີ້ເມືອ ເພາະວ່າເມືອນີ້ນີ້ເອົາເງິນໂດລາຈິງເມືອ ບໍ່ໄດ້ໃຊ້ເງິນໂດລາ ເງິນປອມ ເອົາເງິນຢູໂຣດີເມືອ. ເຫັນບໍ່? ເພາະວ່າເງິນໂດລາປະເທດໃດ ອົດສະຕາລີບໍ ການາດາບໍ ອາເມລິກາບໍ ມັນແມ່ນເງິນດີທັງນັ້ນ ເຫັນບໍ່? ເງິນບໍ່ໄດ້ປອມ ເຫັນບໍ່? ເມື່ອນີ້ຢາກໄດ້ຍ້ອນຫຍັງ? ເພາະເອົາອອກມາມັນບໍ່ຖືກຄຸກ. ຖືເງິນດີມາອາເມລິກາ ມັນບໍ່ຕິດຄຸກ. ຟອກມາອາເມລິກາ ມັນບໍ່ຕິດຄຸກ. ເຫັນບໍ່? ທີ່ເຮົາເຫັນນີ້ ສົ່ງລູກສົ່ງຫຼານອອກມາຮຽນນີ້ ດຽວນີ້ກໍຍັງໄດ້ຍິນ ເມື່ອກ່ອນນີ້ກໍມີຄົນຮັກແພງມາບອກວ່າມີລູກຫຼານຂອງໝວດສະຫວັນນະເຂດອອກມາ ຊື້ເຮືອນລ້ານກວ່າໂດລາ ບໍ່ເຊົ່າຊ້ຳນະ ຈ່າຍຄ່າໂຮງຮຽນ 60,000 ດອນ ເອົາເງິນມາແຕ່ໃສ? ກໍແມ່ນເງິນຈັ່ງຊີ້ນີ້ແລ້ວ ລູກຫຼານເອີຍ ໃຫ້ເບິ່ງເອົາ ແມ່ນເງິນທີ່ເຂົາສໍ້ ເຂົາໂກງຊາດ ຂາຍຢາບ້າໃຫ້ໝວດເຈົ້າກິນຫັ້ນແລ້ວ ແຕ່ເຂົາກໍຟອກອອກມານອກປະເທດ ສົ່ງລູກສົ່ງຫຼານເຂົາອອກມາ ເຂົາຫັ້ນຍອມຢູ່ໃນອຳນາດກ່ອນ ຕາບໃດທີ່ກູຢູ່ໃນອຳນາດ ບໍ່ມີໃຜເຮັດຫຍັງໃຫ້ກູໄດ້ ເຫັນບໍ່? ຖ້າວ່າກູຕາຍ ກໍລູກຫຼານກູນີ້ປອດໄພ ຢູ່ດີກິນດີຢູ່ໃນຕ່າງປະເທດ ເຂົາບໍ່ຄິດວ່າມື້ໜຶ່ງຫັ້ນ ກົດໝາຍຕ່າງປະເທດຈະຮັດຄໍໝວດເຂົາຄືນ ເຫັນບໍ່? ຖ້າວ່າເຂົາຕົກອຳນາດຫັ້ນນະ ໂຕນີ້ນີ້ເຂົາຍັງບໍ່ທັນໄດ້ຄິດດອກ. ໃຫ້ລູກຫຼານເຊື່ອວ່າ ຖ້າລະບອບນີ້ຍັງຢູ່ ໝວດທ່ານບໍ່ມີອະນາຄົດ ແຕ່ຖ້າລະບອບນີ້ບໍ່ມີຢູ່ໃນປະເທດເຮົາ ອະນາຄົດຂອງໝວດ ຂອງລູກຂອງຫຼານຈະແຈ່ມໃສຂຶ້ນ. ອັນນີ້ໃຫ້ຄິດເອົາວ່າຈະເລືອກທາງໃດເປັນທາງອອກ. ຂໍຂອບໃຈ.